າຍດີ ສະບາຍດີ ສະບາຍດີ ມາພົບກັບຊ່ອງບ່າວເສືອຕາມເຄີຍ. ຍາມມື້ແລງ ບ່າວເສືອມາຍ່າງ ຍ່າງຫຼິ້ນ ຍ່າງເລາະແຄມຂອງເນາະ ວ່າຊິມາຊອກກິນຕຳປີ້ງເອັນ ແຖວແຄມຂອງ ແຖວບ້ານບ່າວເສືອນີ້ແຫຼະ. ຝັ່ງເບື້ອງນັ້ນກະແຄມຂອງຝັ່ງໄທ ຝັ່ງໜອງຄາຍແຫຼະ ຝັ່ງເບື້ອງທາງນັ້ນ. ມາ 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 ມາກິນປີ້ງນຳກັນ ພັນເອັນ ຍາມມື້ແລງ. ສະບາຍດີ ສະບາຍດີ ຮອບຕອນແລງເນາະ ມາພົບກັບບ່າວເສືອຕາມເຄີຍ. ມື້ນີ້ມາກິນພັນເອັນ ພັນປີ້ງເອັນ ຄົນລາວວ່າຈີ່ເອັນ ກັບຕຳ. ມາເດີ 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 ກິນນຳກັນ. ມາຍ່າງແຄມຂອງເລີຍ ຄິດຢາກກິນປີ້ງເອັນກັບຕຳ. ປີ້ງໄສ້. ແຊບໆ ຄືເກົ່າ. ອ້າວ ຄືເປີດເພງເນາະບັດນີ້. ເອົ້າ ຊິບໍ່ຕິດລິຂະສິດບໍ່? ເອັນເຫຼືອງ. ໄດ້ແລ້ວ. ແຊບໆ ຄືເກົ່າ. ມາເດີ ມາເດີ. ເຮັດເສີຍໄດ້ນີ້. ບໍ່ໄດ້ກິນດົນລະ ແຊບໆ. ພຸ້ນລາວໃຫ້ໜ້ອຍໂພດເດີ. ເອັນເຫຼືອງ. ນ້ອງ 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 ຂໍຂອບຄຸນນະ ອ້າຍຂອບຄຸນນະ. YouTube Premium. Videos and music are free. No subscription, two apps. Try it free of charge. ເຮັດສວຍ. ຈັກນາທີອະ? 5 ໄດ້ແລ້ວ. ມຶງສະຕັອບກ່ອນເລີຍກໍໄດ້ ສະຕັອບ. ມາ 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 ມາກິນກັນແຊບໆເດີພີ່ນ້ອງ. ກັບບັນຍາກາດຍາມຄ່ຳຕອນແລງແຄມຂອງ. ອີ່ມລະ ອີ່ມລະ. ບັນຍາກາດຍາມມື້ຄ່ຳ ຍາມມື້ແລງ ເປັນແຄມຂອງ ຄົນມານັ່ງກິນປີ້ງກິນຫຍັງ. ບ່າວເສືອກໍຫາກໍກິນອີ່ມແລ້ວ ກິນອີ່ມແລ້ວກໍຍ່າງເລາະ ລໍໃຫ້ອາຫານຍ່ອຍກ່ອນ. ມື້ນີ້ບໍ່ໄດ້ກິນເຂົ້າແລງຢູ່ບ້ານ ອອກຕະຫຼາດແລ້ວກໍໃຫ້ແມ່ກັບພີ່ນ້ອງພາກັນກິນເຂົ້າຢູ່ບ້ານມື້ນີ້ນະ. ບ່າວເສືອມາຍ່າງເລາະແຄມຂອງກັບ ກໍເລີຍວ່າຄິດຢາກກິນປີ້ງ ມາແວ່ກິນປີ້ງເອັນນຳແດ່. ເອົາກິນປີ້ງເອັນ ກິນຕຳນຳພ້ອມ. ແຖວກາງນ້ຳຂອງ ແຖວຝັ່ງໄທ ຝັ່ງໜອງຄາຍ ຝັ່ງເບິ່ງນະ. ບັນຍາກາດຍາມມື້ຄ່ຳ ອາກາດດີຢູ່ ເສັ້ນແຄມຂອງກໍໄດ້ ກໍບໍ່ໄດ້ໄກຈາກບ້ານບ່າວເສືອມາປານໃດ ຂີ່ລົດມາກໍປະມານ 5 ນາທີ. ແລງໆມາຄົນກໍຈະມາຍ່າງຫຼິ້ນ ມາຊອກກິນຕຳກິນປີ້ງ ມາຍ່າງເລາະຫຼິ້ນ. ກະກ່ອນອື່ນເບິດເນາະ ບ່າວເສືອກໍມາຂໍຊີ້ແຈງເລີຍວ່າ ອັນສິ່ງທີ່ວ່າບ່າວເສືອໂພສໄປຫັ້ນນະ ວ່າອະໂຫສິກຳຫັ້ນນະ ບ່າວເສືອບໍ່ໄດ້ເຊື່ອມໂຍງເວົ້າໃຫ້ກ່ຽວກັບອຳມາລາເລີຍ. ບ່າວເສືອໂພສຫັ້ນນະ ກ່ຽວກັບຄົນຜູ້ໜຶ່ງເນາະ ລາວເວົ້າໃຫ້ອ້າຍບ່າວເສືອວ່າສົມນ້ຳໜ້າທີ່ຕາຍແລ້ວ ກັບລາວວ່າຊິຈອງເວນຈອງກຳບ່າວເສືອ ເສືອເລີຍວ່າຂໍອະໂຫສິກຳໃຫ້ຄົນຜູ້ນັ້ນ. ຕ່າງຄົນຕ່າງຢູ່ ເພາະວ່າລາວສົ່ງມາ ລາວມາເວົ້າຕອກຍ້ຳໃຫ້ອ້າຍບ່າວເສືອວ່າສົມນ້ຳໜ້າທີ່ອ້າຍບ່າວເສືອຕາຍ. ບ່າວເສືອເລີຍໂພສໃຫ້ລາວຜູ້ນັ້ນ ບໍ່ໄດ້ກ່ຽວກັບຄົນຜູ້ນັ້ນເລີຍທີ່ບ່າວເສືອເວົ້າຫັ້ນນະ. ກໍຢ່າເອົາສິ່ງທີ່ບ່າວເສືອໂພສໄປເຊື່ອມໂຍງນຳຫຼາຍ. ບໍ່ແມ່ນບ່າວເສືອໂພສຫຍັງກໍຊິໄປເຊື່ອມໂຍງກັນເບິດເນາະ. ບາງເທື່ອບ່າວເສືອກໍບໍ່ໄດ້ໂພສໃຫ້ລາວຊ້ຳ ບ່າວເສືອໂພສໃຫ້ຜູ້ອື່ນ ກໍເອົາໄປເຊື່ອມໂຍງ. ອັນນີ້ບ່າວເສືອກໍມາຊີ້ແຈງເດີ ບ່າວເສືອບໍ່ໄດ້ເວົ້າໃຫ້ລາວຈັກດີ້ ບໍ່ໄດ້ເຈດຕະນາເວົ້າຫຍັງໃຫ້ລາວເລີຍ ເພາະວ່າບ່າວເສືອເວົ້າໃຫ້ຄົນທີ່ວ່າມາເວົ້າສົມນ້ຳໜ້າທີ່ອ້າຍບ່າວເສືອຕາຍ ແລ້ວກໍວ່າຊິຈອງເວນຈອງກຳບ່າວເສືອອີກ ບ່າວເສືອເລີຍໂພສເວົ້າໃຫ້ລາວ ບໍ່ກ່ຽວຫຍັງກັບອຳມາລາເລີຍເນາະ. ຄລິບນີ້ກໍຝາກໄວ້ສ່ຳນີ້ແຫຼະເດີ. ກ່ອນອື່ນເບິດກໍຂອບອົກຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ເຂົ້າມາຕິດຕາມບ່າວເສືອ. ຄລິບນີ້ກໍຝາກໄວ້ສ່ຳນີ້ລະ ໄປກ່ອນ ສະບາຍດີ.